ໃນວັນທີ 5 ມັງກອນ 2026 ຢູ່ທີ່ຫ້ອງປະຊຸມໃຫຍ່ຂອງເມືອງບໍລິຄັນ ແຂວງບໍລິຄຳໄຊ ໄດ້ຈັດກອງປະຊຸມປຶກສາຫາລືການກະກຽມຈັດງານມະຫະກຳກິລາສິລະປະນັກຮຽນມັດທະຍົມທົ່ວແຂວງບໍລິຄຳໄຊຄັ້ງທີ 7 ປະຈຳປີ 2026 ຂຶ້ນຢ່າງເປັນທາງການ. ໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານ ສົມໃຈ ແກ້ວສຸວັນ ກຳມະການພັກແຂວງ, ເລຂາພັກເມືອງ, ມີບັນດາທ່ານຄະນະປະຈຳພັກເມືອງ, ກຳມະການພັກເມືອງ, ຫົວໜ້າຫ້ອງການກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ພະນັກງານຈາກຂົງເຂດສຶກສາທິການ ແລະ ກິລາເມືອງ, ພ້ອມດ້ວຍນັກທຸລະກິດ, ຜູ້ປະກອບການພາຍໃນເມືອງເຂົ້າຮ່ວມຢ່າງພ້ອມພຽງ. ອີງຕາມຂໍ້ຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການອະນຸມັດໃຫ້ເມືອງບໍລິຄັນເປັນເຈົ້າພາບຈັດງານມະຫະກຳກິລາສິລະປະນັກຮຽນມັດທະຍົມສຶກສາທົ່ວແຂວງບໍລິຄຳໄຊຄັ້ງທີ 7 ເຊິ່ງຈະໄດ້ຈັດຂຶ້ນໃນໄລຍະທ້າຍເດືອນນີ້. ໃນກອງປະຊຸມຕາງໜ້າຫ້ອງການສຶກສາທິການ ແລະ ກິລາເມືອງ ໄດ້ໃຫ້ກຽດຂຶ້ນຜ່ານຂໍ້ຕົກລົງຂອງທ່ານປະທານຄະນະກຳມະການປົກຄອງເມືອງ ວ່າດ້ວຍການແຕ່ງຕັ້ງຄະນະນຳ, ຄູຝຶກ, ນັກກິລາ, ສິລະປະ ແລະ ກອງກຳລັງ ເພື່ອຮັບໃຊ້ເຂົ້າໃນວຽກງານດັ່ງກ່າວໃຫ້ໄດ້ຕາມລະດັບຄາດໝາຍ. ການເດີນທາງກະກຽມຄວາມພ້ອມທາງດ້ານຕ່າງໆ ເຊັ່ນ ປັບປຸງສະໜາມກິລາການແຂ່ງຂັນແຕ່ລະປະເພດ, ທີ່ພັກເຊົາຂອງຄູຝຶກ ແລະ ນັກກິລາ, ມາຮອດປັດຈຸບັນແມ່ນມີຄວາມພ້ອມເຖິງ 90 ກວ່າສ່ວນຮ້ອຍແລ້ວ.